ມື້ນີ້ຊິພາເລາະຊົມວັດປ່າພີ່ນ້ອງ ຫາເບິ່ງອັນນັ້ນສະຖານທີ່ຂອງອັນນີ້ ອັນນີ້ກຸດນ້ອຍຂອງຄູບາພອນ. ອັນນີ້ທາງຂຶ້ນໝ່ອງໄປໄຫວ້ພະອົງຕື້ພີ່ນ້ອງ. ວັດປ່າບ້ານໂພນສະຫວັນເດີ ງານລະຄອນພຽງແຂວງສາລະວັນເຮົາ ຊົມທຳມະຊາດ ເປັນວັດທີ່ກວ້າງທີ່ສຸດໃນເຂດເມືອງເພັງ. ວັດປ່າມີ ໄປທາງພຸ້ນກໍຊິກຸດຫຼາຍຢູ່ ກຸຕິເພິ່ນຫຼາຍບ່ອນ ແຕ່ມາທາງພີ້ເພິ່ນຊິມີອັນນັ້ນ ພະອົງຕື້ອົງບັກໃຫຍ່ພີ່ນ້ອງ ອັນສັດທາເພິ່ນມາຈາກສະຫະລັດ ພີ່ນ້ອງເພິ່ນ ເພິ່ນໃຫ້ພີ່ນ້ອງເພິ່ນສ້າງໄວ້ ເຮົາກໍມາກາບມາໄຫວ້ພີ່ນ້ອງ ເຮົາກໍມາກາບມາໄຫວ້ ເພາະວ່າເປັນພະສັກສິດອົງໜຶ່ງໃນນີ້ແຫຼະ ໃນວັດປ່າໂພນສະຫວັນນີ້ແຫຼະ. ເພິ່ນເຮັດງາມໆເດ້ພີ່ນ້ອງ ພະປະທານພອນ. ໂອ້ ສະມາແດດຄັກແທ້. ອັນນີ້ກໍມີພະອົງໜຶ່ງເພິ່ນລ້ອມຮົ້ວໄວ້ພີ່ນ້ອງ ສະອາດສະອ້ານ ຄົນບໍ່ຄ່ອຍມາພີ່ນ້ອງ ນານໆກໍບໍ່ມີຄົນຂຶ້ນມາເທື່ອໜຶ່ງ. ຕົ້ນໄມ້ຫຍ້າໄມ້ອີ່ຫຍັງປົງເຕັມໝົດເລີຍ. ນີ້ພີ່ນ້ອງ ນີ້ອົງໃຫຍ່ຢູ່ນີ້ ຢູ່ໂນນຫີນນີ້ ເພິ່ນກາງແດດໄວ້ ເພິ່ນບໍ່ໃຫ້ແດດຖືກ. ເປັນພະລານຫີນພີ່ນ້ອງ ເປັນພະລານຫີນ ພະລານຫີນບັກໃຫຍ່ມັນ. ອັນເປັນວັດທີ່ກວ້າງທີ່ສຸດພຸ້ນ ພຸ້ນ ພຸ້ນເຂດປ່າພຸ້ນພີ່ນ້ອງ. ພະປະທານພອນ ສາທຸ ຈະເລີນ. ກາບນະມັດສະການເດີ ພະອົງຕື້ພີ່ນ້ອງ. ເພິ່ນມີປ້າຍຫຍັງໄວ້ໃນຫັ້ນ ຕົ້ນໄມ້ ເປັນພະລານຫີນພີ່ນ້ອງ ລານຫີນ ເປັນລານຫີນ ລານຫີນ ແລ້ວກໍມີປ່າ ມີທຳມະຊາດ ເປັນວັດທີ່ກວ້າງທີ່ສຸດໃນເຂດເມືອງເພັງ. ປ່າອຸດົມສົມບູນພີ່ນ້ອງ ງົດງາມ. ຄົນບໍ່ຄ່ອຍຂຶ້ນມາແຖວນີ້ ມັນຈັ່ງໃດບຸ. ມັນໄກຈາກກຸຕິເພິ່ນຢູ່ຫັ້ນນະ ແລ້ວກະເປັນປ່ານຳ ແລ້ວກະຄົນກໍບໍ່ຄ່ອຍຂຶ້ນມາພີ່ນ້ອງ. ເອົາ ໃຫ້ເບິ່ງສ່ຳນີ້ເດີພີ່ນ້ອງເດີ ຄລິບໜ້າພໍ້ກັນໃໝ່. ສາທຸ ສາທຸ ສາທຸ.